ຂັ້ນຕອນການສ້າງ Mi Account ໃຫ້ເຂົ້າມາ Setting ແລ້ວກົດຄຳວ່າ Mi Account ແລ້ວກໍສ້າງ ກົດ Create Account ເລືອກເບີ ໂອເຄ ຂອງເຮົາ ແລ້ວກໍໃສ່ ນີ້ໃສ່ 20 ກົດ Next ແຕ່ເບີນີ້ມີການລົງທະບຽນໄວ້ກ່ອນໜ້ານີ້ ມັນກໍເລີຍຂຶ້ນມາແບບນີ້ເນາະ ໃຫ້ກົດຄຳວ່າລືມ ລືມລະຫັດ ແລ້ວກໍໃສ່ເບີ ເບີເມື່ອກີ້ ບວກ 8 5620 ໂອເຄ ເກືອບລືມເບີ ດຽວກັອບປີ້ເບີໄວ້ກ່ອນຈ້ະ ໂອເຄ ກົດສົ່ງ ແລ້ວກໍພິມລະຫັດຢືນຢັນຕົວຕົນຕົວນີ້ ພິມເຂົ້າໄປເລີຍ ຕົວອີ່ຫຍັງກໍຢ່າ ພິມໄປລະ ນ້ອຍໃຫຍ່ບໍ່ສຳຄັນ ພິມໃຫ້ຖືກພໍລະ ໂອເຄ ແລ້ວກໍຖ້າ ຕິກຕອກ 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 ໂອເຄ ມາແລ້ວ ເຂົ້າໄປເບິ່ງລະຫັດຂອງເຮົາ ໂອເຄ 193898 139898 ປັບ ປັບ ຈື່ລະຫັດຜິດ ເວັ້ນ ເວັ້ນ 193838 ພິມຜິດໄປຕົວໜຶ່ງ 193838 ກົດ ໂອເຄ ລະຫັດໃໝ່ ໃສ່ໄປເລີຍ ໃສ່ລະຫັດໃໝ່ ລະຫັດໃໝ່ນີ້ຕັ້ງງ່າຍໆ ຈັ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ X ໂອເຄ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໂອເຄ ແລ້ວລຽບຮ້ອຍເນາະ ກໍກົດ ແລ້ວ ໂອເຄ ອັນນີ້ ທີນີ້ເຮົາກໍກົດເຂົ້າມາ ນີ້ເປັນເບີໂທຂອງເຮົາ ແລ້ວກໍໃສ່ເປັນລະຫັດທີ່ເຮົາຕັ້ງໃໝ່ເຂົ້າມາ ໜຶ່ງ ສອງ ສາມ ເຈັດ ໂອເຄ ສຳລັບຄົນຂີ້ລືມເນາະ ເອົ້າ what ລະຫັດບໍ່ຖືກ ລືມແປດໄປຕົວໜຶ່ງ ໂອ້ຍ ກົດອີກ ເຢ້ ລັອກອິນສຳເລັດ ມາຮອດໜ້ານີ້ ແລ້ວກະກົດກັບອອກໄປເລີຍ ກັບອອກໄປເລີຍ ຕົວນີ້ Continue ກໍໄດ້ເດ ເທື່ອນີ້ ໂອເຄ ມີລະຫັດຮຽບຮ້ອຍແລ້ວ.